ຄົນ ຮອດຊັ້ນທີ 10 ລະ. ນີ້ທຸກຄົນ ຖືວ່າເປັນບັນຍາກາດ ໂຊນນັ້ນເຂົາຍັງສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດວັນອາທິດ. ຕອນນີ້ເວລາ 7 ໂມງປາຍທຸກຄົນ ຕອນເຊົ້າໆ. ຕອນນີ້ເຮົາຢູ່ທີ່ຖະໜົນເຂດສີຫອມ ຖະໜົນເສັ້ນວັນເວ ເສັ້ນຂີ່ຂຶ້ນໄປທາງສີຫອມ ຂຶ້ນໄປທາງສະໜາມບິນວັດໄຕທາງນີ້. ແຕ່ເຮົາກໍຊິລ້ຽວຊ້າຍເຂົ້າສູ່ຮ່ອມຕະຫຼາດສີຫອມທຸກຄົນ. ເຮົາຊິພາທຸກຄົນອອກໄປທາງຖະໜົນເສດຖາ ແລ້ວກໍອອກໄປແຄມຂອງ. ມື້ນີ້ກໍເປັນວັນແຫ່ງຄວາມງຽບສະຫງົບຂອງແຕ່ລະອາທິດ. ວັນອາທິດຈະເປັນມື້ທີ່ທຸກຮ້ານປິດໃນວຽງຈັນ. ງຽບໆເລີຍ. ບັນຍາກາດວັນອາທິດກໍຊິປະມານນີ້ທຸກຄົນ. ກໍຊິມີພຽງປະມານ 10 ເປີເຊັນນີ້ແຫຼະ ຮ້ານທີ່ເປີດສຳລັບວັນອາທິດໃນວຽງຈັນ. ສ່ວນໃຫຍ່ກໍຊິພັກຜ່ອນ ທຸກໆຫ້ອງລາຫ້ອງການຕ່າງໆ ເຂົາເຈົ້າກໍພັກໃຫ້ພະນັກງານ. ດຽວເຮົາ ດຽວພາທຸກຄົນຂີ່ໄປທາງນີ້. ຂຶ້ນໄປເບິ່ງອັນນັ້ນເລີຍ ເບິ່ງບັນຍາກາດໜ້າໂຮງແຮມລ້ານຊ້າງທຸກຄົນ ແລ້ວກໍອອກໄປໂຄງການແຄມຂອງພາກລຸ່ມຫັ້ນເນາະ ໂຄງການແຄມຂອງພາກລຸ່ມ. ປັດຈຸບັນນີ້ບໍ່ຮູ້ວ່າເຂົາຈະເປີດແລ້ວຫຼືບໍ່. ຮ່ອມຂ້າງວັດຈັນນະທຸກຄົນ. ຕອນແລງນີ້ຫຼາຍໆຄົນກໍອາດຈະມາລວມຕົວກັນທີ່ສີຫອມ ວ່າຈະເປັນການເບິ່ງເຕະບານນັດຊິງຊະນະເລີດບານໂລກຕອນແລງ. ໂອ້ ຖະໜົນແຄມຂອງ ໜ້າວັດຈັນ ໂລ່ງ. ຖ້າມາຕອນແລງກະຊິເຕັມໄປດ້ວຍຮ້ານຄ້າ. ວັນອາທິດແບບນີ້ຈະເປັນມື້ທີ່ຫຼາຍໆຄົນທີ່ມັກຄວາມສະຫງົບ ມັກຄວາມງຽບໆນີ້ ກະຊິໄດ້ເຫັນມຸມນີ້ຂອງວຽງຈັນ. ເປັນມື້ທີ່ລົດໜ້ອຍທີ່ສຸດ. ຊ້າຍມືກໍຊິມີຮ້ານຄາເຟ້ສະຕາບັກ. ປັດຈຸບັນເຂດນີ້ກໍຖືວ່າມີຄົບ ການທ່ອງທ່ຽວ ແຫຼ່ງບັນເທີງຢູ່ໃນເຂດນີ້. ທາງໜ້າເຮົາກໍເປັນໂຮງແຮມລ້ານຊ້າງ. ອາມານີ ອາມານີ ອາວານີ ລ້ານຊ້າງວຽງຈັນ ອາວານີ ລ້ານຊ້າງວຽງຈັນ. ດຽວຊິພາທຸກຄົນຈອດລົດຍ່າງນີ້ກ່ອນ. ທາງຊ້າຍມືເຂົາເຈົ້າກໍເຮັດເປັນບ່ອນລ້ຽວລົດ ຈອດລົດ ເປັນສວນຂອງໂຮງແຮມລ້ານຊ້າງ. ເຂດນີ້ກໍຊິຍ່າງເລາະຫຼິ້ນກໍສວຍງາມ ໄດ້ເຫັນວິວໂຮງແຮມ ໄດ້ເຫັນເຂດນ້ຳພຸ ຖືວ່າເປັນເຂດທີ່ວ່າສວຍງາມບ່ອນນີ້ ສວນສາທາລະນະ. ນີ້ທຸກຄົນ ຖືວ່າປັດຈຸບັນນີ້ເຂົາເຈົ້າກໍເປີດແລ້ວ. ແຕ່ວ່າກໍໜ້າຈະບໍ່ທັນເປີດເປັນທາງການທຸກຄົນ ເພາະວ່າຍັງບໍ່ທັນເຫັນພິທີເປີດ. ສວຍງາມ ໂຮງແຮມລ້ານຊ້າງ ອາວານີລ້ານຊ້າງ. ດຽວຊິພາທຸກຄົນອອກໄປແຄມຂອງ ອອກໄປເບິ່ງໂຄງການແຄມຂອງພາກລຸ່ມ. ເຂດນີ້ກໍຖືວ່າຜ່ານການພັດທະນາມາ 16 ປີທຸກຄົນ. ໂອ້ ຊ້າຍມືຢູ່ບ່ອນນີ້ເຂົາເຈົ້າກໍເປີດຕະຫຼາດເດ້ນີ້ ເປີດຕະຫຼາດຕຳໜັກຜ້າໄໝລາວບູຮານ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງຄົບຮອບ 71 ປີ. ມື້ອື່ນກໍຖືວ່າພັກອີກ ເປັນວັນຄົບຮອບວັນສ້າງຕັ້ງສະຫະພັນແມ່ຍິງຄົບຮອບ 71 ປີທຸກຄົນ. ພັກອີກ ໜ້າທີ່ກໍບໍ່ໜ້າຈະພັກຫັ້ນນະທຸກຄົນ ບ່າວແມນໄຊກໍບໍ່ເຫັນດີປານໃດ ເພາະວ່າມັນມີວັນແມ່ຍິງສາກົນກໍພັກແລ້ວເທື່ອໜຶ່ງ. ບາງຄົນກໍຊິມັກຢູ່ ແຕ່ບ່າວແມນໄຊລູກເຂົ້າໂຮງຮຽນ ລູກພັກຕະຫຼອດ ກໍບໍ່ມັກໃຈປານໃດ ກໍບໍ່ຕິເນາະ. ສິ່ງໃດທີ່ເຮົາບໍ່ໄດ້ຮັບປະໂຫຍດ ເຮົາກໍບໍ່ມັກຫັ້ນແຫຼະ. ແຕ່ກໍເຮົາກໍບໍ່ມັກເດ້. ດຽວມາເບິ່ງໂຄງການນີ້ທຸກຄົນ. ປັດຈຸບັນເສັ້ນທາງນີ້ກໍສາມາດຂີ່ຂຶ້ນຂີ່ລົງໄດ້ ເປັນເສັ້ນທາງສວນເລນກັນໄດ້. ໂອ້ ໂຕນີ້ເຂົາເຈົ້າປູກດອກໄມ້ທຸກຄົນ ເຂົາເຈົ້າປູກດອກໄມ້ໃສ່. ເຂົາເຮັດເປັນທາງລົງ ປູກດອກໄມ້ໃສ່ກະຖາງ. ແຕ່ກ່ອນບ່າວແມນໄຊຄິດວ່າຂີ້ເຫຍື້ອ ເຮັດໃສ່ເປັນຖັງຂີ້ເຫຍື້ອຊັ້ນດອກ. ເປັນບັນຍາກາດ ໂຊນນັ້ນເຂົາຍັງບໍ່ທັນເປີດ ບໍ່ທັນເປີດທຸກຄົນ. ໂຊນໂຄງການແຄມຂອງພາກລຸ່ມ ໂຄງການແຄມຂອງພາກລຸ່ມ. ບັດນີ້ເຮົາກໍຊິຂີ່ອອກໄປທາງໃດດີນໍ? ໂຄງການແຄມຂອງພັກລຸ່ມຍັງບໍ່ທັນໄດ້ເປີດເດີທຸກຄົນ. ດຽວເຮົາຊິລ້ຽວຊ້າຍຊະ ໄປຊົມເມືອງຊະມື້ນີ້. ຄັນຊິຂຶ້ນໄປທາງນັ້ນ ມັນກະແນມຫຍັງບໍ່ເຫັນ ເພາະວ່າເຂົາເຈົ້າຍັງລ້ອມຮົ້ວກຳແພງກັ້ນໄວ້ຢູ່. ດຽວພາທຸກຄົນຊົມເມືອງວັນອາທິດມື້ນີ້ ສະໂລລີ. ນີ້ກະເປັນທາງໜ້າຂອງໂຮງໝໍມະໂຫສົດຕຶກເກົ່າ. ໂຮງໝໍມະໂຫສົດ ພະແນກຜ່າຕັດຕົບແຕ່ງກະດູກ. ຊ້າຍມືກະເປັນວັດຫໍພະແກ້ວ. ນີ້ບ່ອນນີ້ຜູ້ໃດມາກະງົງ ໄປຊື່ໄດ້ບໍ່ ລ້ຽວຊ້າຍໄດ້ບໍ່ ບ່ອນ ຄວາມຈິງທາງນີ້ອອກຈາກມະໂຫສົດນີ້ສາມາດລ້ຽວຂວາໄດ້ຢ່າງດຽວ ຄືລ້ຽວຂຶ້ນໄດ້ຢ່າງດຽວທຸກຄົນ ລ້ຽວມາທາງນີ້ ກໍຊິອອກໄປ ມາທາງສະຖານທູດຝຣັ່ງ. ຕົວນີ້ເຂົາເຈົ້າເຮັດເປັນຄາເຟເຮືອນເກົ່າຕົວນີ້ ຊ້າຍມື ເພຍວັດ. ດຽວລ້ຽວຂວາ. ຕົວນີ້ໂບດຄຣິສຕຽນ. ມື້ນີ້ວັນອາທິດ ຄົນກະຊິມາເຕັມ ມາລວມຕົວ ສຳລັບຊາວຄຣິສຕະຈັກ ຜູ້ທີ່ນັບຖືສາສະໜາຄຣິສ ເຂົາເຈົ້າຈະມາ ອີ່ຫຍັງເຂົາເຈົ້າເອີ້ນ ມາເຮັດກິດຈະກຳທາງສາສະໜາຫັ້ນແຫຼະ ຂອງຊາວຄຣິສຕຽນ. ໂຮງຮຽນມັດທະຍົມເພຍວັດ. ອໍ ຕອນນີ້ແດດສ່ອງແລ້ວທຸກຄົນ 8 ໂມງລະ. ຂີ່ອອກມາທາງໜ້າວຽງຈັນເຊັນເຕີ. ເຂດນີ້ກະມີແຕ່ການກໍ່ສ້າງຕຶກເດ້ ຕໍ່ໄປກະ ແຖວນີ້ມັນກະຊິເປັນຄອມເພລັກລະ ແຖວນີ້ມີແຕ່ຕຶກສູງ. ຄືທາງໜ້າເຮົານີ້ກະເປັນໂຄງການຕຶກ ໄດ້ຍິນວ່າ 30 ຊັ້ນເນາະ. ເຂດນີ້ມັນຊິເປັນສູນການຄ້າແບບຄອມເພລັກ ຄົບວົງຈອນ ມີຫຼາຍໆຢ່າງ. ແຕ່ ຍຢ່າງດຽວທີ່ເຂດນີ້ ຖະໜົນມັນແຄບນີ້ລະ ຖະໜົນຄູວຽງມັນແຄບໆ ຄືເຮົາເຫັນນີ້ລະ. ນີ້ກະເປັນບັນຍາກາດວຽງຈັນທຸກຄົນ ວັນອາທິດ. ເຮົາຂຶ້ນໄປທາງນີ້ກະຊິຈົບຄລິບ ເຮົາກະຊິຜ່ານຕຶກທີ່ຈະສູງທີ່ສຸດໃນວຽງຈັນ ກຳລັງກໍ່ສ້າງກັນຢູ່ ຕອນນີ້ຂຶ້ນມາຮອດ 12 13 ຊັ້ນແລ້ວ. ຖະໜົນຄູວຽງ ກໍເປັນຖະໜົນທີ່ສວຍງາມ ຖະໜົນເສັ້ນນີ້ ຮົ່ມລົມລື່ນ. ນີ້ທຸກຄົນ ຮອດຊັ້ນທີ 10 ລະ. ເອົາ ເຮົາກໍຊິລ້ຽວຊ້າຍ. ເອົາ ກໍຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ ເຮົາກໍເຂົ້າມາທາງເສັ້ນດົງປ່າລານ.